ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກນັ້ນຍັງໄດ້ປະກາດການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່ຕື່ມອີກ. ພິທີຈັດຂຶ້ນໃນວັນທີ 11 ພະຈິກ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ ແລະ ຕາງໜ້າຄະນະຈັດຕັ້ງສູນກາງພັກເຂົ້າຮ່ວມ. ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງ ສປປ ລາວ ສະບັບເລກທີ 215/ປປທ ລົງວັນທີ 4 ພະຈິກ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານ ອົງການໄອຍະການປະຊາຊົນສູງສຸດ ຂຶ້ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກນັ້ນຍັງໄດ້ປະກາດການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ໂອ້ລົມ ແລະ ໃຫ້ທີ່ຊີ້ນຳຕໍ່ບັນດາທ່ານທີ່ໄດ້ຮັບຕຳແໜ່ງໃໝ່, ໂດຍເນັ້ນໃຫ້ສືບຕໍ່ເພີ່ມທະວີກຳລັງແຮງ ແລະ ສຸມສະຕິປັນຍາເຂົ້າໃນການປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ເພີ່ມທະວີກຳລັງແຮງຄວາມສາມັກຄີພາຍໃນ, ຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາເດັດຂາດໃນການປະຕິບັດໜ້າທີ່ວຽກງານບົນຫຼັກການເຮັດວຽກເປັນໝູ່ຄະນະ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ວຽກງານໄອຍະການໃນໄລຍະໃໝ່.